ສະບາຍດີ ສະບາຍດີ. ມື້ນີ້ມາ ພາມາເລາະ Costco ອັນ ຊິມາຊື້ຂອງໃສ່ເຮືອນຄົວໃໝ່ພວກເຈົ້າ. ມາເບິ່ງດູວ່າຂ້ອຍມີຫຍັງແດ່. Costco ເວລານີ້ມັນຂອງແຊມໂປບັກຫຼາຍໆ. ເຮົາກໍໄດ້ຫິວເຂົ້າ ສົມພໍເຂົາ ອັນເຮັດແຊມໂປແລ້ວ ແລ້ວກໍຫິວກິນ ແລ້ວກໍແຊບ ແລ້ວກໍຊື້ຂອງເຂົາເນາະ. ເຂົາກໍສະຫຼາດດີ ເຮົາກໍສະຫຼາດໜ້ອຍ. ຂອງເຕັມລໍ້ເລີຍພວກເຈົ້າ. ໝົດເກືອບ 400 400 ຕົກເປັນເງິນລາວເທົ່າໃດ? ກໍປະມານ 8 ລ້ານເນາະ. ເອົາ ຢ່າມັນຢູ່ບ້ານໃຜບ້ານມັນ. ຢູ່ທາງນີ້ 8 ລ້ານກໍຫາໄດ້ ຢູ່ບ້ານເຮົາ 8 ລ້ານ ຜູ້ຫາໄດ້ເຂົາເຈົ້າກໍຫາໄດ້. ໂອ້ ແມ່ ຄັກໆໆ ນີ້ແຫຼະ ຍ່າງເຂົ້າມາບ້ານ ແລ້ວມັນສະອາດຈັ່ງຊີ້ນາ ມັນກວ້າງຈັ່ງຊີ້ນາ ຂ້ອຍລະມັກສຸດໃຈແລ້ວນີ້. ຂ້ອຍໄປ Costco ມາ ຂ້ອຍກຳລັງຊິໄປຂົນເຄື່ອງເຂົ້າມາ ແລ້ວຂ້ອຍກໍໄດ້ມີບ່ອນວາງຫຼາຍໆ. ນີ້ແຫຼະ ຂ້ອຍມັກ ມັກ ມັກຫຼາຍ. ມື້ນີ້ວັນສຸກ ເລີກການແຕ່ເວັນ ອັນນັ້ນ ຕັ້ງຢາກເລີກແຕ່ເວັນ ຢາກມາຊົມເຊີຍອັນເຮືອນຄົວ ຢາກມາຊົມເຊີຍເຮືອນຄົວ ໝາຍເຖິງວ່າໄປຊື້ຂອງມາໃສ່ອັນເຮືອນຄົວ. ໄປເຫັນຫຍັງກໍຢາກເອົາເບິດ. ຕັ້ງໃຈວ່າຊິໄປຊື້ແຕ່ເກືອເດີ້ພວກເຈົ້າ ເກືອກັບນົມ ກັບໝາກອັນແອັບເປິ້ນ ມັນລະໄດ້ມາໝົດທຸກອັນ ກັບອັນນັ້ນ ກະທຽມ ອັນນັ້ນ ອັນນີ້ກໍ sweet potato ອັນໝາກນັດ ອັນນີ້ເຂົາ ອັນ enchilada ນີ້ນະ ອັນເຂົາໃຫ້ຊີມ ມັນລະແຊບເນາະ ກໍເລີຍຊື້ມາຊະ. ແລ້ວກໍສະຫຼັດ ເກືອ ສີບົວ ອັນນີ້ເບໂກ້ ສະຕໍເບີຣີ ບລູເບີຣີ ມາກິນໃສ່ກັບອັນໂອດມຽວຍາມມື້ເຊົ້າ. ອັນແອັບເປິ້ນ ແອັບເປິ້ນອິນວີນີ້ແຊບຫຼາຍ ສາມີມັກຫຼາຍ. ເທົ່າໃດກໍຊື້. ອັນຕອນນີ້ມັນ 5 ດອນ 99 ຕອນມັນຂຶ້ນແພງຫັ້ນກໍປະມານ 9 ດອນ ຖົງດຽວນີ້ແຫຼະ ແບບນີ້ແຫຼະ ກໍຊື້ ເພາະວ່າແຊບຫຼາຍ ມັກຫຼາຍ. ອັນນີ້ກໍຄ້ອນ ອັນນີ້ ໜຶ່ງ ສອງ ສາມ ສີ່ ອັນນີ້ກໍປະມານ 5 ດອນ 99 ໝາກກ້ວຍ ດອນ 4 ດອນ 50 ອາໂວຄາໂດ 4 ດອນ 5 ດອນ ອັນໝາກແນັກເທີຣີນນີ້ ຄືຊິແມ່ນ 10 ດອນບໍ ຫຼືວ່າ 8 ດອນປາຍ 10 ດອນ. ອັນນີ້ກໍອັນນັ້ນ ຊູ ຄາລິຟໍເນຍໂຣ ເຫັນແລ້ວກໍຢາກ. ອັນນີ້ກາເຟຢູ່ແບນ ຢາກໄດ້ກາເຟລາວ ຫາກບໍ່ມີຜູ້ໃດເອົາມາໃຫ້ກິນ ກໍເລີຍໄປຊື້ເອົາຢູ່ແບນມາໃສ່. ອັນນີ້ໄປເຫັນກະແລັມ ກະແລັມນີ້ກໍມັກ ດົນໆກິນເທື່ອໜຶ່ງດອກພວກເຈົ້າ. ອັນນີ້ກໍແພນເຄັກ ເອົາມາໄວ້ເຮັດແພນເຄັກຍາມມື້ເຊົ້າ ເອົາມາໄວ້ເຮັດຂະໜົມຂະເໜັມກິນ. ກໍສະຫຼັດແດ່. ແລ້ວກໍພວກຊີ້ນໝູ ຊີ້ນຫຍັງ ໄກ່ເກີຢູ່ໃນຕູ້ເຢັນທາງນອກ. ອັນນັ້ນ ເຂົ້າມາເຮືອນນີ້ ມັນມີບ່ອນກວ້າງ ແລ້ວຂ້ອຍກໍຮູ້ທາງຊື້ຂອງມາ ບັດນີ້ຢາກຊິເກັບມ້ຽນໃສ່ບຸນລະບັດນີ້ເນາະ. ອັນແລກຄວາມສຸກ ຄວາມສຸກຂອງຄົນເນາະ. ມີບ່ອນເຮັດກິນສະບາຍໆ ມີສວນຜັກ ອັນນັ້ນ ສະອາດສະອ້ານ ອັນນັ້ນ ບ້ານສະອາດ ບ້ານບໍ່ກວ້າງບໍ່ຂວາງບໍ່ໃຫຍ່ ອັນນັ້ນ ກະບໍ່ນ້ອຍສ່ຳຮັງໜູດອກ ກະສາມສີ່ຄົນຢູ່ໄດ້ເນາະ. ກະພໍລະ. ອັນນີ້ແຫຼະ ວິວຕົວນີ້ແຫຼະ ຂ້ອຍມັກວິວຕົວນີ້ແຫຼະ. ອັນນັ້ນກໍແມ່ນໂຕະວຽກຂ້ອຍ ຂ້ອຍກໍເຮັດວຽກຢູ່ບ້ານ. ອັນນີ້ ອັນນັ້ນໝອນນັ້ນ ຍັງ ອັນຫ້ອງນອນຍັງບໍ່ແລ້ວ. ອັນນັ້ນແມ່ນຄັນໄດນີ້ ແປວ່າຂ້ອຍຕ້ອງໄດ້ເອົາມາໃຊ້ສຳລັບອັນປີນຂຶ້ນເທິງນີ້ນະພວກເຈົ້າ ມັນສູງເດ້. ຢື້ໄດ້ແຕ່ອັນ ຢື້ໄດ້ແຕ່ອັນພັກດຽວນີ້ ພັກສອງນັ້ນກໍຢື້ບໍ່ໄດ້ລະ. ມັນຕ້ອງໄດ້ເອົາຄັນໄດປີນ ຈັ່ງຊີ້ແຫຼະ. ນີ້ກໍໝໍ້ເຂົ້າໝໍ້ນ້ຳລຽງລາຍກັນຢູ່ນີ້ແຫຼະ. ອັນນີ້ແຫຼະຄົວລາວເນາະ ຊິເອົາໄປເຊື່ອງມ້ຽນໃສ່. ເອົາ Happy Friday ພວກເຈົ້າ.